ສະບາຍດີ. ສະບາຍດີ. ໄປຟ້ອນແລ້ວບໍ່ນີ້? ຍັງ. ຍັງ ມື້ແລງ. ມີຄົນເອົາ ມີສາວຄືຄົນອື່ນ. ເອີ ເອົາ ອາຍຸ 15 ປີ ເອົາຜົວເປັນບໍ່ໄດ້. ຕອນນີ້ຈັກປີແລ້ວຕອນນີ້? ຕອນນີ້ 14 15. 14 15. ສະບາຍດີທຸກຄົນ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ກໍຍິນດີຕ້ອນຮັບທຸກຄົນສູ່ການເດີນທາງອີກມື້ໜຶ່ງ. ມື້ນີ້ຂ້ອຍຍັງຢູ່ທີ່ເຮືອນນະ ເຮືອນຂອງຂ້ອຍເອງ ມາພັກຜ່ອນຫຼາຍມື້ແລ້ວແຫຼະ ມາແຕ່ຊາຍແດນລາວຫວຽດນາມ. ມື້ນີ້ຂ້ອຍມີຈຸດປະສົງທີ່ເດີນທາງໄກອີກມື້ໜຶ່ງນະ ໄປພຸ້ນແຫຼະ. ເປົ້າໝາຍຂອງເຮົາຄືບ້ານທ່ານາງລາວ ເມືອງວິລະບູລີ ແຂວງສະຫວັນນະເຂດນະ. ຂ້ອຍຊິໄປຜູ້ດຽວມື້ນີ້ ໄປເຈີກັບພໍ່ບ້ານດອງຢູ່ບ້ານທ່ານາງລາວນະ ເພາະວ່າມີປະເພນີຜູ້ໄທເຮົາຢູ່ທີ່ບ້ານທ່ານາງລາວ ກໍເລີຍຢາກໄປເກັບໄປສຶກສາເອົາ ເຜີຍແຜ່ຮີດຄອງວັດທະນະທຳຂອງພີ່ນ້ອງເຜົ່າຜູ້ໄທ ເປັນອານາຈັກຜູ້ໄທໃນອະດີດນະ. ມື້ນີ້ເຂົາເຮັດປະເພນີ ພຶດຕິກຳຂອງປະເພນີຂອງຜູ້ໄທເຮົານະ. ເອົາ ເດີນທາງຍາວໄກ ມື້ນີ້ປະມານ 100 ປາຍກິໂລແຫຼະ. ຂ້ອຍຊິເດີນທາງລັດໄປທາງເຊທະໂມະ ໄປອອກເຊີເມືອງວິລະບູລີ ຈະບໍ່ໄດ້ເຮົາໄປທາງເຊໂປນນະທຸກຄົນ. ໄປຕິດຕາມການເດີນທາງເລີຍ. ເຊໂປນ ຂ້ອຍບໍ່ຫ່າງເຈົ້າໄປ ຫຍຸ້ງຍາກພຽງໃດ ຈະຢູ່ຄູ່ໃຈໝາຍໝັ້ນ ຈະສຸກຫຼືທຸກ ຈະຂໍຢູ່ນຳເຈົ້າທຸກວັນ ຂ້ານີ້ບໍ່ປ່ຽນແປຜັນ ເໝືອນຄົນລະແລ້ວເຊໂປນ. ເຊໂປນ ແຕ່ກ່ອນເປັນເຊລ້ຳລຶກ ຕອນປາງມີເສິກ ປະຊາສຸທີຊອກຊ້ຳ ທຸກຄົນຕ້ອງຈາກ ພັດພາກຈາກຖິ່ນເຊໂປນ ຂ້ານີ້ຂໍຢູ່ດົນໆ ຈົນກວ່າຟ້າດິນສະຫຼາຍ. ເຊໂປນ ວັນນີ້ຈະຕ້ອງເຮືອງຮຸ່ງ ສິ່ງທີ່ໝາຍມຸ່ງ ບ້ານເກີດບິດອນມານດາ ຂ້າບໍ່ຂໍຫ່າງ ທີ່ໄດ້ຮ່ວມພັດທະນາ ໃຫ້ສົມດັ່ງຄຳຄົນສາ ສຸມັງຄະລາ ໄດ້ກັບຄືນບ້ານ. ເຊໂປນ ເຊີນຊວນກັບຄືນບ້ານເກີດ ຜູ້ມີກຳເນີດ ມາເຖີດມາສ້າງຊ່ວຍກັນ ມາຮ່ວມແຮງໃຈແຮງກາຍດ້ວຍຄວາມໝາຍໝັ້ນ ມາຮ່ວມສ້າງສັນເຊໂປນໃຫ້ເປັນສາຍໃຈ. ເຊໂປນ ວັນນີ້ຈະຕ້ອງເຮືອງຮຸ່ງ ສິ່ງທີ່ໝາຍມຸ່ງ ບ້ານເກີດບິດອນມານດາ ຂ້າບໍ່ຂໍຫ່າງ ທີ່ໄດ້ຮ່ວມພັດທະນາ ໃຫ້ສົມດັ່ງຄຳຄົນສາ ສຸມັງຄະລາ ໄດ້ກັບຄືນບ້ານ. ເຊໂປນ ເຊີນຊວນກັບຄືນບ້ານເກີດ. ເຮັດ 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 ເອົາມາເລີຍ ມາເລີຍ ເອົາມາເລີຍ ເອົາມາພີ້ ໄມ້ກ່ອນ ຮະ ນີ້ກ່ອນ ນີ້ກ່ອນ ຂ້າຊິໃສ່ລະ ຂ້າຊິໃສ່ລະ ວ້າຍ ມັນນີ້ເປັນຕາ ມັນນີ້ເປັນຕາຂ້ານະເຮີ້ຍ. ໂອ້ຍ ພໍ່ບ້ານດອງມາຮອດຮຽບຮ້ອຍນີ້ ນັດເຈີກັນຢູ່ນີ້. ຮະ? ລົງມາແຊ່ນີ້ເລີຍ. ລັດມາທາງເລີໂຕ? ຮະ? ລັດມາທາງເລີ? ລັດມາທາງພີ້ໄດ໋. ທາງເລີ? ທາງອາດສະພອນ ທາງເລກ 10 ແນວນັ້ນ. ປະໂລຊີ້ລະ. ຮະ? ມາທາງຈຸດສຸມວັງໆນີ້. ແມ່ນ. ໂອ້ຍ ເອົາເນາະ ເດີນທາງ 10 ໂມງເຊົ້າພ້ອມກັນ ມາຮອດນີ້ ລື່ນກັນ 30 ນາທີ. ນີ້ໄດ໋. ວ້າຍ ຕອນນີ້ເຮົາມາຮອດບ້ານທາດນາງລາວແລ້ວນະທຸກຄົນເດ້. ອັນນີ້ລະເຂົາເອີ້ນວ່າບ້ານທາດ. ມາຢູ່ເຮືອນ ມາພັກຢູ່ເຮືອນເທີຢູ່ນານະ ເຈົ້າພໍ່ຜູ້ໄທ. ທຳມະຊາດແຖວນີ້ງາມຫຼາຍ. ອັນນີ້ຈະເປັນຣີສອດ ດ້ານນັ້ນຈະເປັນຣີສອດ. ເຮືອນບ່າວເທີເພິ່ນມີແຕ່ນ້ຳທັງໝົດອ້ອມເຮືອນເພິ່ນ. ລ້າງໜ້າລ້າງຕາ ລ້າງຕີນລ້າງມືໄດ້ສະບາຍ. ປ່ອຍປາໄວ້ນີ້ບໍ່? ປ່ອຍປາ. ອໍ ປາ ຫຼືປາທີ່ປ່ອຍນີ້? ປາປາກັບປາກິນຫຍ້າ. ຫາກໍໄດ້ສອງໂຕ. ຫາກໍໄດ້ສອງໂຕນີ້ບໍ່ ເຮັດງ່າຍນະ. ຮະ? ຫາກໍໄດ້ສອງໂຕ. ອໍ ປາປາເດ້ ປາປາກເປັນ. ຫາກໍປ່ອຍຫວ່າງອັນມື້ບຸນທາດນີ້ເດ້. ອໍ ປ່ອຍມື້ບຸນທາດນີ້ ເດືອນສາມເພັງຊັ້ນນະ ພະທາດນາງລາວ. ເຊິ່ງເຄີຍໆໂລດ. ດຽວເຮົາຕອນບ່າຍໆ ເຮີແດດອ່ອນໆ ກ່ອນຈັ່ງໄປທ່ຽວ. ນີ້ເດ້ ເພິ່ນກະຕັ້ງໂຕະຕັ້ງເຕັນ ກາງເຕັນສຳລານຢູ່ແຫຼະນະ. ມື້ແລງກັບມື້ອື່ນທຸກຄົນເອີຍ ມື້ນີ້ກັບມື້ອື່ນສອງມື້ ບຸນບ້ານທາດນາງລາວ. ໄດ້ເວລາທຸກຄົນເອີຍ ຊິພາທຸກຄົນເຮົາໄປທີ່ງານບຸນບ້ານທາດນາງລາວອີກແລ້ວທຸກຄົນເອີຍ. ເດ້ ມື້ແລງຊຸມເຮົານອນນີ້ ມື້ແລງນອນເຮືອນບ່າວເທີຢູ່ນານະ. ນັດກັນມາຕັ້ງແຕ່ເມືອງອາດສະພອນ. ສະບາຍດີ ເປັນທາງການ ມາຄົນລະເທື່ອ ແຕ່ພົບກັນຢູ່ໝ່ອງນີ້. ລື່ນກັນ 30 ນາທີ. ຄັກເລີຍ. ມື້ນີ້ນີ້ ໂອ້ ຊິໄດ້ເຫັນຜູ້ສາວງາມໄດ໋. ອໍ ສາວຜູ້ໄທ ສາວຜູ້ໄທ ສາວຜູ້ໄທເມືອງວັງ. ນີ້ງາມ ຜູ້ໄທເອຕ້ອຍເລີຍ. ອໍ ອັນນີ້ເຂົາເຮັດອັນເຮືອນພັກນີ້ເນາະ. ເຮືອນພັກ ເຮືອນພັກ ເສຍດາຍເຮັດນ້ອຍໂພດ. ອໍ ເຮັດນ້ອຍ ສາມຫຼັງ ເພາະວ່າມັນຢູ່ເນາະເນາະ ຄັນເຮັດຫຼາຍຢ້ານຄົນໜີມາ. ພໍດີ ພໍດີ. ສະເພາະຜູ້ທີ່ມາທ່ຽວບ້ານທາດແລະ ຢາກພັກຜ່ອນກໍ ມານີ້ເລີຍ. ມານີ້ເລີຍ ແຕ່ວ່າຕອນນີ້ມີທັນສຳເລັດ ມີທັນແລ້ວຕອນນີ້. ມີຫ້ອງນ້ຳຕິດກັບພ້ອມໄດ໋. ພັກນີ້ຫຼັງນ້ອຍໆ ມີສາມຫຼັງເນາະ ກຳລັງເລີ່ມກໍ່ສ້າງທຸກຄົນ ຕໍ່ໜ້າບ້ານທາດນີ້ເລີຍ ຕໍ່ໜ້າເດີ່ນທາດນາງລາວ. ເອົາ ເພິ່ນຂີ່ບໍ່ດີນີ້ ເອົາ ພິລິບປິນທາງຫຼັງ. ສະບາຍດີ. ສະບາຍດີ. ໄປຟ້ອນແລ້ວບໍ່ນີ້? ຍັງ ມື້ແລງ. ຍັງ ມື້ແລງ ຕອນປະມານ 4-5 ໂມງ. 4-5 ໂມງ. ແຖວບ້ານເລີຍອີກລະ? ບໍ່ ອີກລະ ກໍດຽວເຂົາມີເຮືອເອົາອາວຸດມາ ຕົວໄປເອົາອາວຸດມາ ເຄື່ອງທາແປ້ງ. ໂອ້ ສາວຜູ້ໄທເມືອງວັງ ສະບາຍດີ. ງາມເນາະ ສາວຜູ້ໄທເນາະ. ອໍ ຢູ່ບ້ານເລີຍນີ້ນະ? ບ້ານສົມໂກ. ໂອ້ ຢູ່ບ້ານດຽວກັນໝົດບໍ່? ວິລະ ມາແຕ່ວິລະບຸລີພຸ້ນ. ເອົ້າ ຂີ່ລົດໃຜມາ? ລົດເມ. ອໍ ລົດເມ. ໂດຍ. ຂີ່ລົດເມ ມາຟ້ອນເນາະ. ອໍ ດຽວເບິ່ງນ້ອງເພິ່ນຟ້ອນ. ອັນນີ້ມາຈາກບ້ານເລີຍນີ້? ຮະ ມາຫຼາຍເນາະ. ບ້ານດົງບັງ ບ້ານດົງບັງ ທາງເຮົາມານີ້. ເອົາ ປະເພນີຜູ້ໄທເຮົາມື້ນີ້ນະ ໂອ້ ມາຫຼາຍໆຄົນເລີຍ ມາໂຮມ. ເດ້ ຮອດແລ້ວ ທາດນາງລາວທຸກຄົນເດ້. ນີ້ ອັນນີ້ວົງດົນຕີສາວແປ້ງ ຂີ່ລົດເມມາບໍ່? ໂດຍ. ລົດເມຈັກຄັນທີ່ມານີ້ນະ? ສາມຄັນ. ສາມຄັນ. ອໍ ກໍດຽວລົດນັກທ່ອງທ່ຽວ ສະນັ້ນລົດນ້ອງໆນັກຮຽນຊະເນາະ. ມາຟ້ອນເນາະ. ອໍ ຟ້ອນຢູ່ນີ້ ຂະບວນສິລະປະ ຢູ່ນີ້ບໍ່? ເວທີນີ້ບໍ່? ອໍ ອັນນີ້ເວທີວົງດົນຕີສາວແປ້ງ ຊິລົງໃນມື້ອື່ນ. ມື້ອື່ນເນາະ ເຂົາເສັດເນາະ. ມື້ອື່ນ ມື້ອື່ນຫຼືມື້ແລງວະ? ມື້ອື່ນພຸ້ນແຫຼະ. ຈັກໂມງຟ້ອນນີ້? 6 ໂມງແລງ. ຄົນກຳລັງມາ ກຳລັງລຸມມາ ເຂົາເຈົ້າມາຟ້ອນນະ. 6 ໂມງແລງເຂົາວ່າຟ້ອນນີ້. ເດີ່ນວັດນີ້ກຳລັງປັບປຸງໂປແປງໃໝ່ທຸກຄົນເດ້. ນີ້ ອັນນີ້ຈະເປັນເດີ່ນເທຊີມັງເລີຍນະ ປັບປຸງໄປເລື້ອຍໆ. ຖ້າວ່າຜູ້ເລີ່ມມາເຍອະໂມທະນາບຸນກະໂອເຄ ຮ່ວມກັນສ້າງສາວັດວາອາຮາມ ພຸດທະສາສະໜາ ແລະກະຮີດຄອງວັດທະນະທຳຂອງຜູ້ໄທເຮົາ. ບ້ານບຸ້ງ. ອໍ ມາໄກເຕີບເນາະ. ມີແຕ່ນ້ອງນັກຮຽນ ມສ ມສ ບໍ່? ມສ ບຸ້ງຄຳ. ອໍ ມາຈາກ ມສ ບຸ້ງຄຳ. ບໍ່ມີໃຜເອົານະ. ໂອ້ຍ ຢ່າພາເອົາຕອນນີ້ຮະ. ມີຄົນເອົາ ເພາະມີສາວຄືຄົນອື່ນ. ເອີ ໂຕພາເອົາ ອາຍຸ 15 ປີ ເອົາຜົວເປັນໄປບໍ່ໄດ້. ຕອນນີ້ຈັກປີແລ້ວຕອນນີ້? ຕອນນີ້ 14 15. 14 15. ແມ່ນ. ອໍ ຮຽນຫ້ອງເລີຍແລ້ວນີ້? ຮຽນຫ້ອງ ມ.4. ມ.4 ໂອ້ ພໍດີງາມເລີຍ. ອໍ ຖົງອາວຸດໄດ້ນີ້ເນາະ. ວ້າຍ ອາວຸດແລ້ວຫັ້ນ. ອໍ ຊັບໆເນາະ. ມາສົ່ງເຂົ້າສູ່ເວທີ ອັນນີ້ຄືກັນບໍ່? ໃຫ້ມັນລື່ນເວທີເນາະ. ອໍ ຂີ້ອາຍແດ່ກໍດີ ຂີ້ອາຍ. ເອີ ອາຍແດ່ແລ້ວຄັ້ງນີ້ເນາະ. ມ.3. ມ.3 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 ມາເລີຍເນາະ. ອໍ ມານຳກັນຈັກຄົນ? ຄົນລະຄົນ ແຍກມາແລ້ວ. ແຍກມາແລ້ວ. ຂີ່ໂຕຂີ່ລົດມາ? ຈັກ. ອໍ ມັນງ່າຍໆເນາະ ທາງດີເນາະ. ມັນຄືເນາະ ມັນມີໄກ. ອໍ ແມ່ເຂົາຕ້ອງໄດ້ ເຂົາຂີ່ລົດໃຫຍ່ມາກເລີຍ. ນີ້ໄດ້ ບັນດານ້ອງໆ ສາວໆ ແມ່ເຂົາແຕ່ຂີ່ລົດຈັກມາພຸ້ນແຫຼະ. ຕອນນີ້ອະນຸກຳມະກາກຳລັງຈັດສັນນະ ເພາະວ່າຊິມີຂະບວນຟ້ອນຫຼາຍໆບ້ານ ຫຼາຍໆໂຮງຮຽນນະ. ດຽວເຮົາລໍຖ້າຮັບຊົມຂະບວນຟ້ອນສະແດງສິລະປະ ວັນນະຄະດີຂອງປະເພນີເຜົ່າໄທເຮົາທຸກຄົນນະ. ດຽວເຕັມນີ້ລະເພິ່ນສະແດງຢູ່ນີ້ແຫຼະທຸກຄົນ. ດຽວເຮົາລໍຖ້າຕິດຕາມໄປເລື້ອຍໆນະ. ກຽມແລ້ວເນາະ ກຽມຟ້າວຟ້ອນແລ້ວ. ໂອ້ ມີແຕ່ຜູ້ບໍ່ຮູ້ໄປລອຍເນາະ. ເອົາຜູ້ງາມໄວ້ທາງໜ້າເນາະ. ຜູ້ໄຄແດ່ລະຢູ່ທາງໜ້າ. ທີ່ຈິງມັນກໍໄຄແດ່ໝົດເລີຍເນາະ ສາວຜູ້ໄທ. ຢູ່ບ້ານເລີຜູ້ໄທຜູ້ນີ້? ບ້ານຈຸດສຸມ. ບ້ານຈຸດສຸມນີ້ເລີຍ ຈຸດສຸມເມືອງວັງ. ອໍ ສະແດງຫຼັກ ອັນນີ້ຄືວ່າພວກເຮົາສະແດງຢູ່ໃນສອງຈັງຫວະ ກໍມີລຳຜູ້ໄທທີ່ເປັນເອກະລັກຂອງເຜົ່າຜູ້ໄທ ແລະກໍມີການລຳຕັງຫວາຍ ອັນນີ້ກໍຊິເປັນເອກະລັກຂອງເຜົ່າຜູ້ລຸງ. ເອົາ ຂໍສຽງຕົບມືດັງໆ ຕົບມືໃຫ້ແກ່ນັກສະແດງນຳເກັ່ງ. ພັກຜ່ອນແລ້ວບໍ່ບັດນີ້ນະ? ຍັງ. ອໍ ລໍຖ້າຟ້ອນມື້ແລງເລີຍ. ຮ້ອນເນາະ. ຕອນນີ້ຂະບວນຟ້ອນເຮົາພັກຜ່ອນ ເພາະວ່າອັນນີ້ເປັນການອຸ່ນເຄື່ອງຊື່ນະ ຍັງບໍ່ທັນຟ້ອນແທ້ໃດ໋ ຍັງອີກມື້ແລງທຸກຄົນ ເວລາ 18 ນາລິກາ ຕອນຄ່ຳໆ ດຽວເຮົາລໍຕິດຕາມໄປເລື້ອຍໆ. ມີນັກສະແດງຟ້ອນນີ້ 1,000 ຄົນນະທຸກຄົນເດ້ ຖືວ່າຫຼາຍ ເປັນກ້ອນກຳລັງໜຶ່ງທີ່ວ່າໃຫຍ່ຂອງເຜົ່າຜູ້ໄທເຮົານະ ເຜົ່າຜູ້ໄທແລ້ວກໍເຜົ່າບຣູ ຈະມີຢູ່ສອງບົດ ເພງທີ່ເຂົາເຈົ້າມາຟ້ອນມີສອງ ຈະມີເພງບົດລຳຜູ້ໄທ ແລະ ບົດລຳຕັງຫວາຍ. ບົດລຳຕັງຫວາຍເຮັດໃຫ້ຊົນເຜົ່າບຣູນະ ເພາະວ່າຢູ່ເມືອງວິລະບູລີນີ້ກໍມີຢູ່ສອງຊົນເຜົ່າຫຼັກໆນະ ທີ່ວ່າເປັນຊົນເຜົ່າທີ່ໜາແໜ້ນ ກໍຄືເຜົ່າຜູ້ໄທກໍມາໃນບົດຟ້ອນລຳຜູ້ໄທແລ້ວນະ ເຜົ່າບຣູກໍລຳຕັງຫວາຍທຸກຄົນເດ້.